ບໍ່ຮູ້ວ່າຜູ້ໃດເປັນຄືບໍ່ນາຫຼືບໍ່ເນາະ ຕອນທີ່ວ່າເກີດເຫດຫັ້ນ ບໍ່ນາຄິດວ່າຕົວເອງເປັນວິນນະພີ່ນ້ອງ ເປັນແບບຮູ້ສຶກວ່າຕົວເອງອາກາດມັນຮ້ອນ ຮູ້ສຶກວ່າຕົວເອງແບບວ່າບໍ່ສະບາຍນະພີ່ນ້ອງ. ຫຼຽວໄປ ກຳລັງຢືນເຮັດງານຢູ່ດີໆ ເຫັນກະເປົາທີ່ບໍ່ນາແບບວ່າສະພາຍໄປເຮັດງານແບບຫ້ອຍໄວ້ນະພີ່ນ້ອງ ມັນແກວ່ງ ແກວ່ງໄປແກວ່ງມາ ແລ້ວກະຂໍສະແດງຄວາມເສຍໃຈກັບເລື່ອງລາວທີ່ເກີດຂຶ້ນຫຼາຍໆເນາະແມ່ເນາະ ແລ້ວກະຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ສູນເສຍເນາະແມ່ເນາະ. ທຸກຄົນກໍລ້ວນແຕ່ມາທຳມາຫາກິນເນາະ ເປັນແຮງງານ ບາງຄົນທ້າຍກໍມາເກີດເຫດຈັ່ງຊີ້ ກໍບໍ່ມີໃຜຢາກໃຫ້ເກີດເນາະແມ່ເນາະ ກໍເປັນແບບວ່າບໍ່ມີໃຜຮູ້ເລີຍວ່າມັນຊິເກີດຕອນໃດເນາະແມ່ເນາະ. ສະບາຍດີ ສະຫວັດດີຄັບ ທ່ານຜູ້ເບິ່ງທັງຫຼາຍ ຕອນນີ້ຢູ່ກັບຊ່ອງນານາ ກໍຄືເດີມເນາະແມ່ເນາະ. ເປັນຈັ່ງໃດເນາະແມ່ເນາະ ທຸກຄົນປອດໄພດີແລ້ວວະເນາະແມ່ເນາະ? ຫຼັງຈາກເຫດການແຜ່ນດິນໄຫວຂອງມື້ວານນີ້ເນາະແມ່ເນາະ ວັນທີ 28 ເນາະແມ່ເນາະ ຕອນປະມານບ່າຍໂມງ 24 25 ນາທີເນາະແມ່ເນາະ ກໍຊິປະມານນີ້ແຫຼະເນາະ. ສຳລັບບໍ່ນາຮູ້ສຶກຕອນນັ້ນເນາະແມ່ເນາະ ຄືບໍ່ຮູ້ວ່າຜູ້ໃດເປັນຄືບໍ່ນາຫຼືບໍ່ເນາະ ຕອນທີ່ວ່າເກີດເຫດຫັ້ນ ບໍ່ນາຄິດວ່າຕົວເອງເປັນວິນນະພີ່ນ້ອງ ເປັນແບບຮູ້ສຶກວ່າຕົວເອງອາກາດມັນຮ້ອນ ຮູ້ສຶກວ່າຕົວເອງແບບວ່າບໍ່ສະບາຍນະພີ່ນ້ອງ. ຫຼຽວໄປ ກຳລັງຢືນເຮັດງານຢູ່ດີໆ ເຫັນກະເປົາທີ່ບໍ່ນາແບບວ່າສະພາຍໄປເຮັດງານແບບຫ້ອຍໄວ້ນະພີ່ນ້ອງ ມັນແກວ່ງ ແກວ່ງໄປແກວ່ງມາ ແລ້ວກໍໂຍກໄປໂຍກມາ ແລ້ວຮູ້ສຶກວ່າຕົວເອງກໍແບບສະຕັງສະຕິບໍ່ຢູ່ໄປແບບຊີ້ນະພີ່ນ້ອງ ກໍຄິດວ່າຕົວເອງຊິເປັນລົມ ຊິເປັນຫຍັງຫັ້ນນະພີ່ນ້ອງ ກໍເລີຍແບບວ່າພະຍາຍາມພະຍຸງຕົວຕົວເອງອອກໄປຂ້າງນອກ ໄປໜ້າບ້ານເນາະ ກໍເລີຍຫຼຽວແບບໃນຊອຍ ໄປເຫັນແບບເສົາໄຟ ສາຍໄຟມັນໂຍກບາດນີ້ ພໍໂຍກແຄ່ນັ້ນແລ້ວຫຼຽວມາໃນບ້ານນະ ເຫັນເປັນໃນບ່ອນທຳງານ ເຫັນເປັນແບບພັດລົມເພດານນະ ແກວ່ງຈັ່ງຊີ້. ໂອ້ ສະນັ້ນແຫຼະພີ່ນ້ອງເອີຍ ໄດ້ຍິນສຽງຄົນວ່າ ແຜ່ນດິນໄຫວ ແຜ່ນດິນໄຫວ ອອກມາ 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 ພາກັນອອກມາແບບຊຸລະວຸນວຸ່ນວາຍເລີຍແມ່ນເນາະ ຄົນອອກມາໜ້າບ້ານເຕັມເບິດເລີຍນະແມ່ນເນາະ. ພໍໄປເບິ່ງໃນລາຍງານໃນໂທລະສັບນີ້ ກໍໄປເຫັນຄລິບພາບຕຶກຖະຫຼົ່ມ ໄປເຫັນຄົນແລ່ນອອກມາເຕັມຖະໜົນເລີຍ ແຖວຕຶກສູງໆຫັ້ນນະພີ່ນ້ອງ ໂຍກໄປໂຍກມາເນາະເນາະ. ໂອ້ຍ ເຫັນແລ້ວກໍແບບຢ້ານເນາະ ບໍ່ນາຮູ້ສຶກວ່າ ສິ່ງແລກທີ່ບໍ່ນາກໍເລີຍໂທຫາລູກຫາເມຍບໍ່ນາເນາະ ເປັນຫ່ວງນຳເນາະ ເພາະວ່າບໍ່ນາຢູ່ຄົນລະບ່ອນກັນເລີຍເນາະ ກໍບໍ່ໄດ້ຫ່າງກັນປານໃດດອກ ແຕ່ວ່າໂທຫາເນາະ ກໍເລີຍແບບແປັບໜຶ່ງກໍເລີຍແລ່ນມາເບິ່ງເນາະ ແຕ່ວ່າລູກເມຍບໍ່ນາອອກໄປຂ້າງນອກແລ້ວເນາະ ອອກຈາກນອກອາຄານແລ້ວເນາະ. ນີ້ແຕ່ວ່າບ່ອນບໍ່ນາຢູ່ຫັ້ນບໍ່ຄ່ອຍມີຕຶກສູງເນາະ ບໍ່ນາຢູ່ເປັນສູງສຸດກໍຊິປະມານຫ້າຫົກຊັ້ນແຫຼະ ແຖວບ່ອນບໍ່ນາຢູ່ເນາະ ເພາະວ່າຖ້າຊິເປັນຕຶກສູງກໍຫ່າງໄປປະມານສັກ 600 700 ແມັດ ປະມານນີ້ ຊິມີຕຶກສູງເນາະ ແຕ່ວ່າບໍ່ນາຢູ່ເປັນຕຶກແຖວເນາະ ເນາະ ແຖວແບບຫຼາຍຊັ້ນຢູ່ເນາະ ເນາະ ແຕ່ບໍ່ເຖິງກັບແບບວ່າສູງແບບຫຼາຍສິບຊັ້ນເນາະ ເນາະ. ເຫດການທີ່ເກີດຂຶ້ນເນາະ ເນາະ ກໍເຮັດໃຫ້ຕຶກຖະຫຼົ່ມເນາະ ຫຼາຍໆຄົນແລ້ວເນາະ ກໍເປັນຕາຢ້ານນຳເນາະ ແລ້ວກໍຂໍສະແດງຄວາມເສຍໃຈກັບເລື່ອງລາວທີ່ເກີດຂຶ້ນຫຼາຍໆເນາະ ເນາະ ແລ້ວກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ສູນເສຍເນາະ ເນາະ. ທຸກຄົນກໍລ້ວນແຕ່ມາທຳມາຫາກິນເນາະ ເປັນແຮງງານ ບາງຄົນອາດຈະເປັນແບບແຮງງານແບບວ່າຕ່າງບ້ານຕ່າງເມືອງດ້ວຍເນາະ ເນາະ ຍົກຕົວຢ່າງ ເອົາມາຫາກິນ ທຳມາຫາກິນນະແມ່ນເນາະ ສຸດທ້າຍກໍມາເກີດເຫດຈັ່ງຊີ້ ກໍບໍ່ມີໃຜຢາກໃຫ້ເກີດເນາະ ເນາະ ກໍເປັນແບບວ່າບໍ່ມີໃຜຮູ້ເລີຍວ່າມັນຊິເກີດຕອນໃດເນາະ ເນາະ ຢູ່ດີໆກໍໂຍກເຍກໂຍກເຍກຂຶ້ນມາເລີຍເນາະ ເນາະ. ໂອ້ ພີ່ນ້ອງເອີຍ ເຫັນ ບໍ່ນາກໍໄປຄິດໃສ່ ເຄີຍເບິ່ງໜັງວັນສິ້ນໂລກຫຍັງນະພີ່ນ້ອງ ແບບວ່າຕຶກຖະຫຼົ່ມນູ່ນນີ້ນັ້ນ ເຮົາເບິ່ງຂະໜາດນັ້ນແລ້ວ ເຮົາຄິດຍັງຄຽດເລີຍວ່າມັນຊິເປັນແນວນັ້ນບໍ່ຊີ້ນະ ກໍຄິດຢ້ານ ແຕ່ສຸດທ້າຍພໍສະຖານະການມັນດີຂຶ້ນແລ້ວ ໂອ້ ເຮົາກໍສະບາຍໃຈ ເຮົາກໍໂລ່ງໃຈນະເນາະ ກໍແບບເຮົາຮູ້ສຶກໂລ່ງໃຈແຮງອີ່ຫຼີເນາະ ທີ່ວ່າມັນເຊົານະ. ກໍເລີຍເບິ່ງຂໍ້ມູນຕ່າງໆ ເຂົາກໍບອກວ່າ ເຫດເກີດຢູ່ທີ່ປະເທດມຽນມາເນາະ ຫຼືວ່າປະເທດພະມ້າເນາະ ເນາະ ຢູ່ແຖວເມືອງມັນດາເລ ແຖວເມືອງເນປິດໍ ແຖວນັ້ນແຫຼະພີ່ນ້ອງເນາະ ຂໍຜິດຂໍໂທດຂໍອະໄພນຳເນາະ. ເຂົາວ່າເລິກ 10 ກິໂລເລີຍນະພີ່ນ້ອງ ເລິກລົງໄປຫັ້ນເນາະ ແລ້ວກໍຍາວໄປອີກປະມານຫຼາຍກິໂລເລີຍແຫຼະເນາະ ເນາະ ຍາວ ຄວາມຍາວເນາະ. ພໍເຫັນຕາມພາບຕາມຫຍັງກໍເປັນຕາຢ້ານແມ່ນບໍ່ເນາະ ໂລກເຮົານີ້ວ່າຊິເກີດກໍເກີດເນາະ ຫຍັງກໍໄດ້ເນາະ ເນາະ ໂດຍເຮົາບໍ່ໄດ້ຕັ້ງຕົວເລີຍເນາະ ເນາະ. ເຮົາຄິດວ່າຕອນນັ້ນຖ້າມັນເປັນຫຍັງຂຶ້ນມາເລີຍຈິງໆ ໂອ້ ຈັກຊິເຮັດຈັ່ງໃດເນາະ ເນາະ ເຮົາແບບຢູ່ຫ່າງໄກຄົນທີ່ເຮົາຮັກຢູ່ນັ້ນ ເຮົາຄືຊິແບບເຮັດຫຍັງບໍ່ຖືກຫັ້ນນະພີ່ນ້ອງ ຕອນນັ້ນເນາະ. ກໍດີແລ້ວເນາະ ທີ່ມັນບໍ່ເກີດເຫດຮ້າຍແນວນັ້ນເນາະ ຄືບໍ່ນາໄປເຫັນຄລິບໃນປະເທດພະມ້າເນາະ ເນາະ ທຸກຄົນກໍຄືຊິເຫັນແລ້ວເນາະ ໂອ້ໂຫ ແບບລົ້ມໆໆ ຖະໜົນຫົນທາງນີ້ແບບເປັນແຍກກັນແບບ ໂອ້ໂຫ ແບບໜ້າກົວມາກເລີຍເນາະ ເນາະ. ແລ້ວກະເຂົາບອກວ່າມີຄວາມແຮງ ແຜ່ນດິນ ໄວຫັ້ນນະ 8.2 ລິກເຕີ ຄືວ່າແຮງອີ່ຫຼີເນາະເນາະ. ບາງສຳນັກກະລາຍງານວ່າ 7.7 ລິກເຕີເນາະເນາະ ກະຮູ້ສຶກວ່າອັນຕະລາຍແຮງເນາະເນາະ. ໂອ້ ແບບວ່າມັນຮັບມືບໍ່ທັນນະພີ່ນ້ອງ ຈັກຊິເຮັດຈັ່ງໃດເນາະເນາະ. ຄັນຖືວ່ານ້ຳຖ້ວມຈັ່ງຊີ້ນະ ເຮົາຍັງເອົາກະສອບຊາຍມາກັນບໍ່ໃຫ້ນ້ຳເຂົ້າແມ່ນບໍ່ພີ່ນ້ອງ? ເຮົາຍັງເປັນແນວນັ້ນນະ ແຕ່ນີ້ຢູ່ດີມັນກະໂຍກແຕກຂຶ້ນມາແບບມາທາງພື້ນດິນຈັ່ງຊີ້ນະ ມັນລົດແກ້ໄຂແນວໃດຍາກເນາະເນາະ. ແຕ່ກະດີເນາະເນາະ ຄົນເຮົາກະຮູ້ສຶກວ່າເຮົາກະຍັງມີສະຕິລະວັງຕົວຫຼາຍຄົນເນາະເນາະ ກະເລີຍແບບວ່າຍັງວ່າໄຄແນ່ ເຮົາໄດ້ແບບປອດໄພເນາະເນາະ. ແລ້ວກະບ່າວນາເບິ່ງຂ່າວຢູ່ທີ່ປະເທດພະມ້າເນາະ ລ່າສຸດນີ້ ບ່າວນາເບິ່ງຂ່າວ ເຂົາບອກວ່າຄາດວ່າຊິມີຜູ້ເສຍຊີວິດເປັນ ໂອ້ ແຕ່ວ່າມີໜ່ວຍກູ້ໄພຫຼາຍໆໜ່ວຍເນາະ ເຂົ້າໄປຊ່ວຍເນາະ ຫຼາຍໆປະເທດ ບໍ່ວ່າຈະເປັນປະເທດຈີນ ຣັດເຊຍ ອິນເດຍ ມາເລເຊຍເນາະເນາະ ຫຼາຍປະເທດເນາະ ໄປຊ່ວຍປະເທດຈີນເນາະເນາະ ໄປຊ່ວຍປະເທດພະມ້າເນາະ ເພາະວ່າໜັກໜ່ວງແຮງອີ່ຫຼີ ບ້ານເມືອງນີ້ພັງພິນາດໄປເລີຍເນາະເນາະ. ເຮົາເຫັນຕາມຂ່າວນະພີ່ນ້ອງ ທຸກຄົນປອດໄພເນາະເນາະ ກະພາວະນາໃຫ້ທຸກຄົນປອດໄພຈິງໆເນາະ ແບບບ່າວນາເຫັນແລ້ວບ່າວນາຫົດຫູ່ ຄືສ່ວນຕົວເປັນຄົນອ່ອນໄຫວເລື່ອງນີ້ນະເນາະ ເພາະບ່າວນາເຫັນຂ່າວທີ່ແບບວ່າ ຄົນທີ່ເຂົາໄປລໍຍາດ ທີ່ແບບວ່າຕຶກຖະຫຼົ່ມຫັ້ນນະ ບ່າວນາຮູ້ສຶກວ່າບ່າວນານ້ຳຕາໄຫຼ ມັນຮູ້ສຶກວ່າເຮົາແບບວ່າມາເຮັດງານນະພີ່ນ້ອງ ແລ້ວກະເຮົາມາເຈີເຫດການແບບຊີ້ ແຮງຕອນນັ້ນນະ ບ່າວນາເຊື່ອເລີຍວ່າ ບ່າວນາສ່ວນຕົວຄິດວ່ານະ ຕອນນັ້ນມັນເກີດເຫດປະມານບ່າຍໂມງກວ່າໆເນາະ ປະມານຕອນພັກທ່ຽງນີ້ ກຳລັງນັ່ງກິນເຂົ້າກັນຢູ່ແຫຼະ ບ່າວນາເຊື່ອວ່າເນາະ ກຳລັງເວົ້າຈາພູດຄຸຍກັນ ກິນເຂົ້າກິນນ້ຳກັນຢູ່ເນາະເນາະ. ພໍເຮັດງານແປັບໜຶ່ງປຶບ ຕຶກຖະຫຼົ່ມລົງມາ ແລ້ວກະເຮັດໃຫ້ຄົນແບບວ່າຕິດຢູ່ໃນອາຄານ ບາງຄົນອາດກະແບບສູນຫາຍເນາະ ກະເຫັນແລ້ວກະສະຫຼົດໃຈແຮງເນາະ. ບາງຄົນກະອາດມີແບບວ່າ ຫາແບບວ່າຫາເມຍຊີ້ນະພີ່ນ້ອງ ເມຍ ຕາມຫາເມຍບໍ່ເຫັນຊີ້ນະ. ບາງຄົນກະແບບວ່າຫາເພື່ອນຫາຝູງເຮົານີ້ ຫາແມ່ຫາລູກຊີ້ນະພີ່ນ້ອງ. ໂອ້ ແບບຂໍໃຫ້ທຸກຄົນປອດໄພນະເນາະ ກະສູ້ໆນະເນາະ. ບ່າວນາເອງກະຈັກ ອັນ ຍັງແບບເຫັນແລ້ວກະຮູ້ສຶກແບບຫົດຫູ່ແຮງເນາະ. ບ່າວນາເປັນຄົນອ່ອນໄຫວເລື່ອງນີ້ນະ ອ່ອນໄຫວເລື່ອງນີ້ແຮງເລີຍ. ເຫັນພາບເຫັນຊ້ຳໆ ເຮົາກະບໍ່ໄດ້ຢາກເຫັນດອກ ບໍ່ຢາກເບິ່ງດອກ ໃນແບບວ່າເວລາເຮົາເຫັນພາບ ເຮົາເຫັນຄັ້ງສອງຄັ້ງນີ້ໂອເຄ ແຕ່ເຫັນໄປເລື້ອຍໆ ເລື້ອຍໆ ເລື້ອຍໆ ແລ້ວມັນວິຕົກ ມັນຮູ້ສຶກວ່າມັນສົງສານເຂົາຫັ້ນນະພີ່ນ້ອງ ເນາະ. ແລ້ວຍິ່ງແບບວ່າໄດ້ຍິນຂ່າວວ່າຄົນແບບສູນຫາຍຫຼາຍຊີ້ນະ ເຮົາຍັງແບບວິຕົກ ເສຍໃຈແຮງເນາະເນາະ. ກະໂອເຄເນາະເນາະ ກະຂໍໃຫ້ທຸກຄົນປອດໄພກັບເລື່ອງລາວທີ່ເກີດຂຶ້ນເນາະເນາະ. ກະລະມັດລະວັງກັນນຳເນາະເນາະ ກະເຮົາມີສະຕິເນາະເນາະ. ກະວ່າຊິເວົ້າມີສະຕິ ກະຈັກຊິມີສະຕິແນວໃດ ຢູ່ດີໆກະມາເລີຍນະເນາະ. ມັນເລີຍບໍ່ໃຫ້ໂອກາດເຮົາເລີຍ ແບບໂອກາດແບບວ່າ ແບບທີ່ວ່າມາແບບດີໆຄ່ອຍໆແດ່ ເຮົາກະຍັງມີໂອກາດມາ ອັນນີ້ມາແລ້ວທີແລ້ວແບບແຮງໆນີ້ນະ ເຮົາກະຈັກຊິເຮັດຈັ່ງໃດນະເນາະ. ແຕ່ເຂົາກະວ່າມັນກະມີອັບເຕີຊັອກຕະຫຼອດເນາະເນາະ ແຕ່ວ່າມັນບໍ່ຮຸນແຮງເນາະເນາະ. ກະເຮົາກະມີສະຕິລະວັງຕົວກັນອີກເນາະເນາະ. ບ່າວນາກະພັດແຕ່ເກີດມາແຕ່ທ້ອງພໍ່ທ້ອງແມ່ ກະເພິ່ງມາເຈີເລື່ອງລາວມື້ນີ້ແຫຼະ. ພັດແຕ່ເກີດມາ ອາຍຸ 30 ນີ້ ເກົ້າເລກສາມນີ້ ບ່າວນາກະເພິ່ງມາເຈີຄັ້ງແລກໃນຊີວິດເນາະເນາະ. ແລ້ວບ່າວນາກະເຊື່ອວ່າຫຼາຍໆຄົນເນາະ ກະເປັນຄັ້ງແລກທີ່ເຈີຄືກັນເນາະ ກະເຮັດໂຕບໍ່ຖືກຄືກັນເນາະ. ມີແຕ່ວ່າລະມັດລະວັງຕົວເອງເນາະເນາະ. ໂອເຄເນາະເນາະ ສຳລັບຄລິບນີ້ເນາະ ແບບຜູ້ໃດເຂົ້າມາເບິ່ງບ່າວນາແລ້ວ ຢ່າລືມກົດ Subscribe ກົດຕິດຕາມເປັນກຳລັງໃຈຊ່ອງນານາເນາະເນາະ. ເຮົາກະຊິມາເວົ້າຈາພູດຄຸຍແບບເລື່ອງແຮງງານເຮົາຊີ້ແຫຼະເນາະ ແລ້ວກະເລື່ອງລາວທີ່ເກີດຂຶ້ນຕາມທີ່ເຮົາເຫັນແຫຼະເນາະ ວ່າມີຫຍັງເກີດຂຶ້ນແດ່ເນາະ ໃນຕອນນີ້ເນາະເນາະ. ໂອເຄເນາະ ສຳລັບຄລິບນີ້ບ່າວນາຂໍຄຳວ່າສະບາຍດີ ສະຫວັດດີຄັບ ບາຍບາຍ.